ຄືການທີ່ເຮົາຂຶ້ນບ້ານນີ້ ເຮົາກໍຕ້ອງປຶກສາທັງເອື້ອຍຈູລີນຳແດ່ ແລ້ວກໍທັງແມ່ກົງວາລີ ທັງແມ່ນານຳ ເພາະວ່າເພິ່ນສາມທ່ານນີ້ເປັນຄົນຊ່ວຍເຮົາເດ້. ໂດຍ ນັ້ນແຫຼະ ແບບເພິ່ນກໍໂທມາ ແລ້ວແບບຄືຜູ້ໃຫຍ່ຢູ່ບ້ານນີ້ ຄືຜູ້ນ້ອງເວົ້າວ່ານ້ອງນັບຖືເປັນຜູ້ໃຫຍ່ຫັ້ນແຫຼະ ເພິ່ນໂທມາວ່າມາຂຶ້ນເຮືອນເດີ ເພິ່ນວ່າຈັກໜ່ອຍມັນວິດເດືອນ 5 ແລ້ວ ມັນຊິຂຶ້ນບໍ່ໄດ້ ເພິ່ນວ່າຫັ້ນນະ. ກະແມ່ນຢູ່ ວ່າເພິ່ນໂທ ແຕ່ວ່າຜູ້ໃຫຍ່ກະສຳລັບທີ່ອ້າຍຄິດວ່າກໍຄືຄົນທີ່ເຮັດບ້ານໃຫ້ເຮົາພີ້ແຫຼະ ອັນນັ້ນກະຜູ້ໃຫຍ່ອີກແບບໜຶ່ງຫັ້ນນະ. ພີ່ນ້ອງເອີຍ ກໍພໍດີວ່າທາງນ້ອງແຕ່ເພິ່ນໂທມາວ່າເປັນຈັ່ງໃດ ເລື່ອງເຮືອນເລື່ອງຊານມຸງແລ້ວລະບໍ່ເນາະ? ເອົາ ກ່ອນອື່ນກໍສະບາຍດີເດີນ້ອງແຕ່. ສະບາຍດີ. ເນາະ ບໍ່ໄດ້ເຫັນນ້ອງແຕ່ນີ້ກະ ໂອ້ ຄ່ອນຂ້າງຊິດົນເຕີບແລ້ວໄດ໋ນີ້ເນາະນ້ອງ. ໂດຍ. ຕັ້ງແຕ່ນ້ອງເພິ່ນມາພັກຢູ່ເຊໂນຫັ້ນແຫຼະ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ບໍ່ ເຈັບຂາ. ເຈັບຂາ. ແມ່ນ ມື້ນີ້ເຈັບເບິດມື້ເລີຍ ມື້ນີ້ຕົນບໍ່ໄດ້ຍ່າງໄປໃສ. ເປັນຈັ່ງໃດ ຫຼັງຈາກທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນໂອນເງິນໃຫ້ໄປຫາໝໍ ໄດ້ໄປຫາໝໍແລ້ວບໍ່? ເພິ່ນ ແຖວນີ້ມັນບໍ່ມີ ຫວ່າງ ແບບຫວ່າງຊ່ອງໄພຫັ້ນນະ ເພິ່ນບອກໃຫ້ໄປເຊພຸ້ນ. ເວົ້າງ່າຍໆ ກໍມັນມີແຕ່ແບບວ່າຄລີນິກເນາະ ມັນບໍ່ມີໂຮງໝໍໃຫຍ່. ແມ່ນ. ຫຼັງຈາກທີ່ໄປແລ້ວ ເພິ່ນຈັດຢາໃຫ້ບໍ່ ບາດນີ້ໄປຄລີນິກນະ? ແມ່ນ. ໄປຄລີນິກແລ້ວເພິ່ນຈັດຢາໃຫ້. ແມ່ນ ເພິ່ນຈັດຢາໃຫ້ສາມແຜງ. ມີຢາ ແລ້ວກະຢາຕ້ານເຊື້ອ ແລ້ວກະຢາດີແກ້ປວດ. ແລະຫຼັງຈາກທີ່ກິນແລ້ວເປັນຈັ່ງໃດນະ? ມັນກະຮູ້ແບບຊາວໆໄປຊື່ນະ ມັນກະບໍ່ເຈັບ ແບບມັນເບິດລິດຢາ ມັນກະເຈັບ ກະຍ່າງບໍ່ໄດ້ຄືເກົ່າ. ກະທາງອ້າຍກະໄດ້ຍິນຢູ່ວ່າແມ່ເພິ່ນວ່າ ຫຼັງຈາກທີ່ເຈົ້າກັບຂຶ້ນມາສະຫວັນແລ້ວ ເພິ່ນວ່າແນະນຳໃຫ້ອ້າຍນີ້ພາເຈົ້າໄປຫາໝໍຫັ້ນນະ. ໂດຍ ເພາະວ່າຕັ້ງແຕ່ມາຈາກໂຮງໝໍ ນ້ອງບໍ່ເຄີຍໄປກວດເລີຍ. ຍັງບໍ່ໄດ້ເຄີຍໄປກວດເລີຍເນາະ. ຈັກເດືອນແລ້ວ ປັດຈຸບັນນີ້ ຫຼັງຈາກທີ່ເກີດອຸບັດຕິເຫດມານະ? ໂອ້ ກໍແມ່ນວ່າໄລ່ກະ ມັນກະຊິຮອດ 6 ເດືອນແລ້ວ. 6 ເດືອນເຕັມເນາະ. ໂດຍ. ແລະທາງບ່າວຈິດເພິ່ນຄຸຍກັບເຈົ້າແນວໃດແຫຼະ? ເພິ່ນຊິສົ່ງເງິນຄ່າລົດເຈົ້າມາພີ້ບໍ່ ຫຼືວ່າຈັ່ງໃດຫັ້ນນະ? ເພິ່ນຍັງບໍ່ໄດ້ຄຸຍເລື່ອງນັ້ນ ເພາະວ່ານ້ອງໂທບອກເພິ່ນວ່າ ແມ່ນາວ່າໃຫ້ທັ່ງນ້ຳແລ້ວກ່ອນ ເພິ່ນຈັ່ງຊິໃຫ້ເມືອຫັ້ນນະ. ກໍຄືການທັ່ງນ້ຳນີ້ ເພິ່ນກໍຍັງບໍ່ໄດ້ມາທັ່ງຫັ້ນນະ ເພາະວ່າທາງບ່າວກ້າວເພິ່ນຍັງບໍ່ວ່າງ ບໍ່ມີຄົນຕັກນ້ຳໃຫ້. ໂດຍ. ຖ້າບ່າວກ້າວວ່າງພຸ້ນແຫຼະ ຈັ່ງຊິຕັກໃຫ້. ຜູ້ໃຫຍ່ຢູ່ບ້ານ ຄືແບບຄົນແບບນ້ອງນັບຖືເພິ່ນເປັນຜູ້ໃຫຍ່ຢູ່ດົງມະແງວນັ້ນ ເພິ່ນວ່າຢາກໃຫ້ມາຂຶ້ນກ່ອນ ຈັກໜ່ອຍມັນຊິວິດເດືອນ 5 ເພິ່ນວ່າຫັ້ນນະ. ແມ່ນໆ ເດືອນ 5 ກໍຖືວ່າຍາມໝໍ້ເຈົ້າຈັນເຂົ້າມາແລ້ວ ແຕ່ກະທາງແມ່ນາເພິ່ນກະວ່າຢາກໃຫ້ຂຶ້ນຫັ້ນແຫຼະ ກໍຕ້ອງ ຄືການທີ່ເຮົາຂຶ້ນບ້ານນີ້ ເຮົາກໍຕ້ອງປຶກສາທັງເອື້ອຍຈູລີນຳແດ່ ແລ້ວກໍທັງແມ່ກົງວາລີ ທັງແມ່ນານຳ ເພາະວ່າເພິ່ນສາມທ່ານນີ້ເປັນຄົນຊ່ວຍເຮົາເດ້. ໂດຍ ນັ້ນແຫຼະ ແບບເພິ່ນກໍໂທມາ ແລ້ວແບບຄືຜູ້ໃຫຍ່ຢູ່ບ້ານນີ້ ຄືຜູ້ນ້ອງເວົ້າວ່ານ້ອງນັບຖືເປັນຜູ້ໃຫຍ່ຫັ້ນແຫຼະ ເພິ່ນໂທມາວ່າມາຂຶ້ນເຮືອນເດີ ເພິ່ນວ່າຈັກໜ່ອຍມັນວິດເດືອນ 5 ແລ້ວ ມັນຊິຂຶ້ນບໍ່ໄດ້ ເພິ່ນວ່າຫັ້ນນະ. ກະແມ່ນຢູ່ ວ່າເພິ່ນໂທ ແຕ່ວ່າຜູ້ໃຫຍ່ກະ ສຳລັບທີ່ອ້າຍຄິດວ່າກໍຄືຄົນທີ່ເຮັດບ້ານໃຫ້ເຮົາພີ້ແຫຼະ ອັນນັ້ນກະຜູ້ໃຫຍ່ອີກແບບໜຶ່ງຫັ້ນນະ. ແມ່ນໆ ນ້ອງກໍເລີຍວ່າ ໂອ້ຍ ຍັງບໍ່ໄດ້ເມືອດອກວ່າ ຕາມຜູ້ໃຫຍ່ເພິ່ນ. ແມ່ນໆ ນີ້ແຫຼະ ຄືການມຸງເຮືອນຄົວເຈົ້າກະ ຄືວ່າຕອນນີ້ນະ ໃສ່ແປ້ນລົມແຜ່ນສຸດທ້າຍ ກະຖືວ່າເສັດສິ້ນແລ້ວຫັ້ນນະ. ແຮ່ງເຫັນແຮ່ງຢາກເມືອ ບ່າວແອນເລີຍ. ກະມາອົດໃຈລໍ ອົດໃຈລໍອີກນິດໆ ໃຫ້ມີນ້ຳໃຊ້ກ່ອນ ເພາະວ່າເຮົາມາເຮົາບໍ່ມີນ້ຳອາບເດ້ ມັນກະຄ່ອນຂ້າງຈະລຳບາກຫັ້ນນະ. ໂດຍ ນັ້ນ ກໍມີແຕ່ອົດໃຈລໍອີກໜ້ອຍໜຶ່ງ. ກໍມີແຕ່ວ່ານີ້ແຫຼະ ຢາກໃຫ້ທາງນ້ອງຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນ ເພາະວ່າ FC ກໍເມັ້ນມາຫຼາຍຫັ້ນນະ ເລື່ອງນີ້ຫັ້ນນະ. ຄືໃຫ້ເວົ້າຫັ້ນແຫຼະ ອ້າຍກໍບອກນຳຄລິບໜຶ່ງສອງຄລິບຫັ້ນແຫຼະ ເພາະວ່າເຮົາກໍໃຫຍ່ແລ້ວຫັ້ນນະ ກໍຊິບອກທຸກຄລິບຫຼາຍ ມັນກໍຊິເບິ່ງບໍ່ງາມຫັ້ນນະ. ກໍມີແຕ່ວ່າໃຫ້ນ້ອງຂອບບຸນຂອບຄຸນເພິ່ນ ເພິ່ນກໍບໍ່ໄດ້ຂໍອີ່ຫຍັງມາກມາຍສຳລັບເຮົາ ຫຼືວ່າສຳລັບ ຕນ້ອງຫັ້ນແຫຼະ ເພິ່ນກໍແຄ່ຫວັງສິ່ງຕອບແທນ ກໍຄືການຂອບບຸນຂອບຄຸນ. ໂດຍ ກ່ອນອື່ນລູກແຕກໍຂອບບຸນຂອບຄຸນແມ່ກົງມາລີ ກັບແມ່ໂຈລີ ກັບແມ່ນາ ໃຫ້ແມ່ຢູ່ດີມີແຮງທັງສາມທ່ານ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເທເຮືອນໃຫ້ລູກ ສາທຸ. ເອົາເນາະ ພີ່ນ້ອງເນາະ ນີ້ແຫຼະ ບ່າວແອນກະພານ້ອງເພິ່ນຂອບບຸນຂອບຄຸນ ເພາະວ່າ FC ຫຼາຍໆຄົນກະຢາກໃຫ້ທາງນ້ອງເພິ່ນຂອບບຸນຂອບຄຸນນີ້ແຫຼະເນາະ. ເອົາ ຫຼັງຈາກນີ້ກະຊິພາໄປເລາະເບິ່ງເຮືອນເດີ. ໂດຍ ເອົາ ໄປເລາະເບິ່ງເຮືອນກັນພີ່ນ້ອງເອີຍ. ກ່ອນອື່ນກະເປີດໄປກ້ອງຫຼັງກ່ອນເດ້ບາດນີ້. ເອົາ ຊ່າງເພິ່ນເມືອແລ້ວບໍ? ຊ່າງເພິ່ນຍັງ ເພິ່ນຍັງໃສ່ອັນນີ້ຕອນສຸດທ້າຍນີ້ແຫຼະ. ນີ້ແຫຼະເຮືອນຊານກໍໄດ້ ຫຼັງຈາກທີ່ມຸງອອກມາ. ງາມຢູ່ບໍ່? ງາມ ງາມ. ໂອ້ ບ່າວຈິດເມືອແລ້ວຕິ? ຄືເຫັນບ່າວຈິດນຳ. ແມ່ນໆ ເພິ່ນເມືອເບິດທຸກຄົນຫັ້ນແຫຼະ ເພາະວ່າຍັງເຫຼືອແຕ່ອ້າຍນີ້ແຫຼະ ເພາະວ່າອ້າຍເປັນຄົນທີ່ປະສານງານຕໍ່ເດ້. ໂດຍ ໝູ່ຄູ່ກໍເມືອເບິດແລ້ວ ຖິ້ມໃຫ້ອ້າຍຢູ່ຜູ້ດຽວນີ້ແຫຼະ. ຢູ່ກັບພໍ່ຊ່າງນີ້. ແມ່ນ ຢູ່ກັບຊ່າງ ຊ່າງກໍຊ່າງຄົນໃໝ່ເດ້. ປ່ຽນຊ່າງໃໝ່ເລື້ອຍໆ ບ້ານເຈົ້ານີ້. ໂດຍ ເພາະວ່າຊ່າງເກົ່າເພິ່ນບໍ່ໄດ້ມາເຮັດຫັ້ນນະ ເພິ່ນວ່າໃຫ້ຫາຊ່າງໃໝ່ເລີຍ ເພິ່ນວ່າ. ທາງອ້າຍກໍເລີຍຫາຊ່າງໃໝ່ເພິ່ນມາເຮັດຊົ່ວຄາວນີ້ແຫຼະ. ນີ້ແຫຼະ ໂດຍ ບັນໄດ ຂຶ້ນໄປດູເທິງ ເທິງພີ້ບໍ່? ຂຶ້ນເທິງບໍ່? ໂດຍ ເອົາ ດຽວອ້າຍຊິຣີວິວໃຫ້ເບິ່ງຕັ້ງແຕ່ບັນໄດພີ້ເດ້ ເພາະວ່າອ້າຍ ໂດຍ ເປັນຄົນມັກຣີວິວຢູ່ແລ້ວຫັ້ນນະ. ຣີວິວນີ້ຈະຕ່າງໝູ່. ອັນນີ້ກໍຈະເປັນພະນັກເດີ ອັນນີ້ເດີ ເວລາຂຶ້ນມາເພິ່ນໃຫ້ຈັບໂຕນີ້ ຈັບໂຕນີ້ກໍໄດ້. ນີ້ແຫຼະ ກໍຖືວ່າໂອເຄ ເພິ່ນທາສີແດງໃຫ້ງາມຫັ້ນນະ. ໂດຍ ກໍມີແຕ່ວ່າຫຼັງຈາກທີ່ມາແລ້ວກໍໃຫ້ທຳຄວາມສະອາດຫັ້ນແຫຼະ. FC ຫຼາຍໆຄົນວ່າ ໂອ້ ຕ້ອງທຳຄວາມສະອາດເລີຍ ຂັ້ນຕອນແລກ ບໍ່ໃຫ້ເດີ່ນບ້ານມັນຮົກເຮື້ອຄືແຕ່ກ່ອນໃດ. ໂດຍ ສິ່ງໃດທີ່ມັນງາມໆກໍເຮັດເອົາຫັ້ນແຫຼະ ເພາະວ່າເຮົາໃຫຍ່ແລ້ວເດ້. ອ້າຍກໍບໍ່ແມ່ນວ່າທີ່ຢາກສອນຫຼາຍເທື່ອຫັ້ນນະ. ໂດຍ ສອນຫຼາຍເທື່ອຈັກໜ້ອຍມັນຊິຊັງກັນ ຜູ້ໃຫຍ່ສອນກັນຫັ້ນນະ. ແລະ ອັນນີ້ຈະເປັນຫ້ອງນອນ ເພາະເພິ່ນກັ້ນສອງຫ້ອງເດ້. ໂຕນີ້ກໍຈະເປັນໜ້າຕ່າງ ໜ້າຕ່າງຄອຍເບິ່ງອັນນັ້ນ ອັນນີ້ ຄອຍເບິ່ງປ່າ ຄອຍເບິ່ງດອນໂຕນີ້. ຄອຍເບິ່ງສວນອ້ອຍແລະທາງນະ. ຄອຍເບິ່ງສວນອ້ອຍກໍສຸດແລ້ວແຕ່ຫັ້ນນະ ຊິຄອຍເບິ່ງຫຍັງກໍໄດ້. ແລະ ເພາະວ່າທາງເພິ່ນນະຍັງບໍ່ໄດ້ໃສ່ກອນໃຫ້ເດ້ ກໍມີແຕ່ວ່າບາງທີມື້ອື່ນອ້າຍກໍຊິໄປຊື້ອຸປະກອນເລື່ອງຂອງຂຶ້ນບ້ານເຈົ້ານີ້ແຫຼະ ມາໄວ້ເທື່ອລະເລັກເທື່ອລະໜ້ອຍຫັ້ນນະ ບໍ່ວ່າຈະເປັນນ້ຳກົງນ້ຳປາບໍ ຜ້າປູທີ່ນອນ ຜ້າຫົ່ມແພປົກ ມຸ້ງໝອນ ສາກກະບອກກະເບືອ ກໍຈະໄປຊື້ ຄ່ອຍທະຍອຍທະຍອຍມາໄວ້ໃນຫ້ອງນີ້ແຫຼະ. ໂດຍ ເພື່ອວ່າເຈົ້າມາກະມັນຈັ່ງສະດວກສະບາຍ. ສ່ວນໄຟໂຊລາເຊວກະໜ້າຈະຕິດດ້ານໃດເດເນາະ ເພາະມັນມີສອງດອກ ດ້ານນີ້ບໍ ດ້ານນີ້ເຍືອງອອກໄປເຮືອນແມ່ຕູ້ແກ້ວ ໃຫ້ແມ່ຕູ້ແກ້ວສະຫວ່າງນຳ. ອັນນີ້ແມ່ຕູ້ແກ້ວກໍນັ່ງຢູ່ຫັ້ນເດ. ໂດຍ ເພາະວ່າສອງດອກ ດອກໜຶ່ງອາດຈະຕິດຢູ່ໂຊນທາງໜ້າຫ້ອງນ້ຳບໍ ທາງອ້າຍກໍຍັງບໍ່ແນ່ໃຈ ກໍມີແຕ່ວ່າຫຼັງຈາກທີ່ມື້ເຈົ້າມາພຸ້ນແຫຼະ ກໍຈັ່ງຕົກລົງກັນ ມັນກໍບໍ່ຍາກດອກ. ໂດຍ ນັ້ນແຫຼະ ຄັນແມ່ນວ່າເອົາໄປໄວ້ນັ້ນ ພັດຢ້ານມັນເສຍ ມັນເຫ່ຍແລ້ວບໍ່ມີຄົນຢູ່. ແມ່ນແຫຼະ ເຮົາກໍກັນດີກວ່າແກ້ຫັ້ນນະ. ນີ້ແຫຼະ ເພື່ອນບ້ານເພິ່ນກໍຄືວ່າຕຽມໂຕມາເຮັດເຮືອນອີກ. ໄມ້ແມ່ເຖົ້າແກ້ວບໍ່ໂຕນະ? ແມ່ນ ໂຕນີ້ຂອງແມ່ຕູ້ແກ້ວ. ກະມື້ອື່ນນີ້ທາງບ່າວບອດກະຊິຫາເສົາມາເດ້ ເພິ່ນຍັງຊິລົງມືມື້ອື່ນບໍ່ ຫຼືວ່າຈັ່ງໃດ ໂຕນີ້ທາງອ້າຍກະຍັງບໍ່ຮູ້ນຳຫັ້ນນະ. ໂດຍ ສ່ວນນ້ຳສ້າງກໍບໍ່ຮູ້ວ່າບ່າວຈິດເພິ່ນຊິສັ່ງມື້ໃດ ເພາະວ່າມັນຍັງບໍ່ມີນ້ຳຫັ້ນນະ. ໂດຍ ຖ້າວ່າມີນ້ຳກໍຍັງວ່າທັງມື້ໃດກໍໄດ້. ນີ້ແຫຼະ ອັນນີ້ຈະເປັນດ້ານຂ້າງ ດ້ານຂ້າງ. ອັນນີ້ຈະເປັນໃຕ້ຖຸນບ້ານ ຫຼືວ່າຕາລາງ ອັນນີ້ເວົ້າອີກສອງຢ່າງກໍໄດ້. ໂດຍ ນີ້ແຫຼະ ໂຊນທາງນັ້ນກໍຈະເປັນໂຊນເລື່ອງເຮືອນຄົວ. ຫຼັງຈາກນີ້ກໍມີແຕ່ວ່າຊິເຮັດອັນເຮືອນຄົວໃຫ້ເຈົ້ານະຢູ່ຕາລ່າງຫັ້ນນະ. ວ່າເຮືອນຄົວຢູ່ຕາລ່າງ ວ່າຈັ່ງໃດວະ ຫ້ອງນອນຢູ່ຕາລ່າງອີກຫ້ອງໜຶ່ງຫັ້ນນະ. ເວົ້າງ່າຍເຮັດຄືແມ່ຈູລີເພິ່ນເວົ້າຫັ້ນບໍ? ແມ່ນໆ ເຮັດຄືທາງເອື້ອຍຈູລີເພິ່ນວ່ານັ້ນແຫຼະ ກໍຄືທີແລກໆນະວ່າຈະເຮັດຫ້ອງຄົວກັບຫ້ອງນ້ຳນະຕິດກັນຫັ້ນນະ. ແລ້ວທີນີ້ທາງຜູ້ໃຫຍ່ເພິ່ນວ່າເຈົ້າໄປມາບໍ່ສະດວກຫັ້ນນະ ເວລາຂຶ້ນບັນໄດ ແລ້ວທີນີ້ເພິ່ນກໍເລີຍວ່າຕັດສິນໃຈເຮັດຫ້ອງນອນໃຫ້ຢູ່ຕາລ່າງນຳຫັ້ນນະ. ໂດຍ. ເພື່ອວ່າມັນສະດວກສະບາຍ ຍາມເຂົ້າຫ້ອງນ້ຳ ຍາມໄປຫັ້ນໄປນີ້ ຖ້າວ່າເຈົ້າແຂງແຮງແລ້ວກໍຂຶ້ນໄປນອນຢູ່ເທິງເຮືອນກໍສຸດແລ້ວແຕ່ຫັ້ນນະ. ໂດຍ. ຫຼືວ່າຢາກອອກມານອນຢູ່ກາງເດີ່ນນີ້ກໍສຸດແລ້ວຫັ້ນນະ. ຢ່າວ່ານອນເຮືອນບໍ? ແມ່ນໆ ເອົ້າ. ຝົນໄປຕົກບໍ່? ຕົກຢູ່ສອງມື້ນະ ທາງນັ້ນກໍຕົກບໍ່? ໂອ້ຍ ມື້ວານນີ້ເທິງລົມເທິງຝົນແຮງໆ. ທາງພີ້ບໍ່ໄດ້ຕົກແລ້ວ ມັນຕົກແຕ່ມື້ຊືນມື້ກ່ອນໆພຸ້ນແຫຼະ. ສ່ວນຕົ້ນກ້ວຍນີ້ມາກໍຮັກສາເອົາເອງນີ້ ມັນໝາກດົກໆເດນີ້ ໝາກທຸກຕົ້ນທຸກຕົ້ນນີ້. ເອົາ ນີ້ແຫຼະເນາະພີ່ນ້ອງເນາະ ເຊິ່ງເມື່ອກີ້ນີ້ທາງນ້ອງແຕເພິ່ນກໍໂທມາວ່າເພິ່ນນະຢາກມາ ແລະທີນີ້ທາງແມ່ນາເພິ່ນກໍວ່າໃຫ້ທັງນ້ຳບາດານແລ້ວກ່ອນ ກ່ອນຈັ່ງມາ ເພາະວ່າມາຖ້າວ່າມັນບໍ່ມີນ້ຳໃຊ້ນີ້ ມັນກະຄ່ອນຂ້າງຈະຍາກຫັ້ນແຫຼະເນາະພີ່ນ້ອງເນາະ. ດຽວບ່າວແອນຈະໃຫ້ເບິ່ງທາງຫຼັງຄາທາງເທິງເນາະ ຫຼັງຈາກທີ່ຊ່າງເພິ່ນມຸງແລ້ວ ຫຼືວ່າຫຼັງຈາກທີ່ນ້ອງແຕໂທມາກະນີ້ແຫຼະ ໄດ້ບອກໄດ້ສອນທາງນ້ອງເພິ່ນແດ່ເນາະພີ່ນ້ອງເນາະ ກ່ຽວແກ່ກັບນີ້ແຫຼະ ຖ້າວ່າຜູ້ຫຼັກຜູ້ໃຫຍ່ຊ່ວຍ ກໍຢາກໃຫ້ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼະ. ກໍຖືວ່າຫຼັງຈາກທີ່ມຸງອອກມານີ້ກໍຖືວ່າ ໂອ້ ໂອເຄພີ່ນ້ອງເອີຍ ກໍຄືນີ້ໃກ້ເສັ້ນຜ້ານີ້ ຫຼາຍໆຄົນເພິ່ນວ່າ ໂອ້ ຝົນມັນຊິບໍ່ພະໄຫຼຄືນມາບໍ່ ເພິ່ນວ່າ ມັນກໍບໍ່ພະດອກພີ່ນ້ອງ ເພາະວ່າທາງບ່າວແອນນີ້ໄດ້ໃຫ້ລຸງເພິ່ນໃສ່ກັນສາດຢ່າງດີເນາະພີ່ນ້ອງ ເວົ້າງ່າຍກໍໃສ່ກັນສາດບໍ່ໃຫ້ຝົນສາດເຂົ້າມາ. ນີ້ແຫຼະ ຫຼາຍໆຄົນກໍວ່າ ໂອ້ ຄືເນີນແທ້ ບໍ່ຊັນແທ້ ເພິ່ນວ່າ ກະບໍ່ເນີນແຮງເດີພີ່ນ້ອງ ກະຊັນ ກະຊັນຢູ່ ແຕ່ວ່າໃນມຸມກ້ອງ ບາງທີເຮົາຖ່າຍຢູ່ທາງຕາລ່າງ ມັນກະອາດຈະແນມມາ ແລ້ວກະຄ້າຍແບບວ່າມັນພຽງຫັ້ນນະພີ່ນ້ອງ ມັນເນີນໆຫັ້ນນະ ມັນບໍ່ຊັນ ເພິ່ນວ່າ. ນ້ຳຊິໄຫຼບໍ່ ບ່າວແອນເພິ່ນວ່າ ໄຫຼເດີພີ່ນ້ອງເອີຍ ບໍ່ເປັນຫຍັງ ກະຖືວ່າໂອເຄພີ່ນ້ອງເອີຍ. ຫຼັງຈາກທີ່ມຸງອອກມາກະແລ້ວ ກະຖືວ່າໃຫຍ່ເຮັດເລື່ອງເຕີງຢູ່ເນາະ. ນີ້ແຫຼະ ກະຫຼາຍໆຄົນກະວ່າ ໂອ້ ບ່າວແອນໃສ່ກອນໃຫ້ທາງນ້ອງແຕແດ່ ກະຄືບ່າວແອນໄດ້ຍິນບ່າວໂອລິວ່າເພິ່ນຊິຖືສະຫວັນມາເຈາະເນາະພີ່ນ້ອງເນາະ ມາເຈາະໃສ່ນີ້ ເພາະວ່າມັນເວລາລົມແບບມັນຕີອອກປຶບປັບປຶບປັບ ອັນນີ້ແຫຼະ ນີ້ ກະມີແຕ່ວ່າທາງບ່າວໂອລິນະຊິຊື້ລູກໝູມາເຈາະໂຕນີ້ ມື້ເພິ່ນມາເຮັດບ້ານແມ່ຕູ້ແກ້ວ ແລ້ວກະຈະເອົາໃສ່ນີ້ເລີຍ ອັນນັ້ນພີ່ນ້ອງເອີຍ. ນີ້ແຫຼະ ມັນກໍບໍ່ຍາກດອກ ເຈາະສອງຮູໜຶ່ງແຫຼະເນາະພີ່ນ້ອງ. ບັນຍາກາດກໍຖືວ່າໂອເຄ ຖ້າວ່າແນມໄປທາງນີ້ກໍມີສວນຢາງ ໄຮ່ອ້ອຍ ຫຼາຍໆສິ່ງຫຼາຍໆຢ່າງ ອັນນີ້ແຫຼະພີ່ນ້ອງເນາະ. ເອົາມາໃສ່ມາຄອຍເບິ່ງ ກໍປະມານນີ້ເດີພີ່ນ້ອງເອີຍ. ດຽວຊິເບິ່ງທາງລ່າງກ່ອນ. ອັນນີ້ຄືຕອນເຊົ້າໆເດີພີ່ນ້ອງ ເພາະວ່າບ່າວແອນເອົາມາຕໍ່ຄລິບທີ່ນ້ອງແຕໂທມາມື້ວານນີ້ ເຊິ່ງແມ່ນວ່າມາມື້ນີ້ກໍຄືວ່າເພິ່ນເອົານ້ຳມາສົ່ງຮຽບຮ້ອຍເນາະ. ເພິ່ນຊິທັງສ້າງຢູ່ຫັ້ນບໍ່ ອັນນີ້ບ່າວແອນກໍຍັງບໍ່ແນ່ໃຈເດີພີ່ນ້ອງ. ດຽວລົງໄປເບິ່ງທາງລ່າງອີກກ່ອນ ພີ່ນ້ອງເອີຍ ລົງໄປເບິ່ງກ່ອນ ໃຜເດ້ເອົານ້ຳມານີ້. ນີ້ແຫຼະ ເພິ່ນເອົານ້ຳມາໃສ່ໃນນີ້. ທິງ ໃຜເອົານ້ຳມາທິງ? ຮະ? ບໍ່ທິງ ໃຜ? ບ່າວໂອ້ຍ. ເວົ້າໄປແຕ່ທີບ. ທາງໃສ່ນ້ຳນີ້ແຫຼະ ນີ້ແຫຼະພີ່ນ້ອງເອີຍ. ຖືວ່າເພິ່ນເອົາມາແຕ່ຫັ້ນ ແຕ່ກ່ອນມັນຢູ່ຫັ້ນເນາະພີ່ນ້ອງເນາະ. ເພິ່ນເອົາມາມື້ເຊົ້ານີ້ ອັນນີ້ກໍບໍ່ຮູ້ວ່າບ່າວຈິດເພິ່ນຊິທັງຢູ່ໃສພີ່ນ້ອງ ຢູ່ນີ້ບໍ່ ຫຼືວ່າຢູ່ຫັ້ນເດີ. ອັນນີ້ເຮົາກໍຍັງບໍ່ແນ່ໃຈ ກໍມີແຕ່ວ່າໃຫ້ທາງບ່າວຈິດເພິ່ນນະ ເພິ່ນອະທິບາຍ ເພາະວ່າສ່ວນນີ້ມັນເປັນງານຂອງເພິ່ນຫັ້ນນະພີ່ນ້ອງ. ເຮົາກໍຈະອະທິບາຍໃຫ້ບໍ່ທັນ. ສ່ວນເລື່ອງຫ້ອງນ້ຳກໍບໍ່ຮູ້ວ່າເພິ່ນຊິເຮັດບ່ອນນີ້ບໍ່ ຫຼືວ່າເຮັດຢູ່ໂຊນນັ້ນ ເພາະວ່າເຮົາອະທິບາຍກັນເລ່ນໆກັບບ່າວຈິດມື້ກ່ອນໆ ກໍມີແຕ່ວ່າຫຼັງຈາກທີ່ບ່າວຈິດມາ ບ່າວຈິດກໍໜ້າຈະໃຫ້ຄຳຕອບໄດ້ວ່າເຮັດຢູ່ແຈໃດ. ສຳລັບບ່າວແອນ ບ່າວແອນໃຫ້ຄຳຕອບແທນບໍ່ໄດ້ເດີພີ່ນ້ອງ ເພາະວ່າເຮົາກະນີ້ແຫຼະ ຮັບງານແຄ່ສ່ວນໂຕນີ້ ສ່ວນໂຕອື່ນເຮົາກະບໍ່ຮູ້ຫັ້ນນະພີ່ນ້ອງເອີຍ. ແຕ່ກະເຮົາກະຖ່າຍນຳກັນຄືເກົ່າຫັ້ນແຫຼະ ຖ້າວ່າບ່າວຈິດເຂົ້າມາກະຖ່າຍນຳກັນ ບ່າວແອນເຂົ້າມາກະຖ່າຍນຳກັນ ຕ່າງຄົນຕ່າງຖ່າຍນຳກັນເນາະພີ່ນ້ອງເນາະ. ສ່ວນຕົ້ນກ້ວຍນີ້ຝົນຕົກຖືກມາແລ້ວມັນຂຶ້ນມາໃໝ່ພີ່ນ້ອງ ມັນຂຶ້ນ ເພາະດິນຢູ່ຕົງໆນີ້ນະມັນງາມເນາະພີ່ນ້ອງ ຢູ່ຈຸດໆນີ້ນະນະ. ຄ້າຍໆແບບວ່າມັນເປັນດິນດົງເນາະພີ່ນ້ອງເນາະ ປູກຕົ້ນໄມ້ນີ້ຖືວ່າໂອເຄ. ນີ້ແຫຼະພີ່ນ້ອງນີ້ ຕົ້ນກ້ວຍນີ້ມັນຈະງາມ ບ່າວແອນຊາ ທີ່ບ່າວແອນສັງເກດ ດິນມັນດຳ ໝາກກະຫຼາຍ ໝາກກ້ວຍນີ້ ເບິ່ງແດ່ນີ້ ໂຄດຫຼາຍເລີຍໝາກກ້ວຍພີ່ນ້ອງເອີຍ. ນີ້ ມີແຕ່ໝາກງາມໆ ຖ້າວ່າເຮົາມາຢູ່ນີ້ ເຮົາບົວລະບັດຮັກສາມັນນີ້ແຮ່ງໂອເຄຂຶ້ນເລີຍ. ອັນນີ້ແບບວ່າງົວຄວາຍມາກິນຫັ້ນນະ ຍາມແລງແບບວ່າມັນບໍ່ມີຮົ້ວມີຂັງ ງົວກໍເລີຍກິນ ຫຼືວ່າແຕ່ກ່ອນມັນມີຮົ້ວບໍ່ ອັນນີ້ເຮົາກໍຍັງບໍ່ແນ່ໃຈຫັ້ນນະ ເພາະວ່າເຮົາມາກໍເຫັນໂລ່ງໆແບບຊີ້ເລີຍ ກໍເລີຍບໍ່ແນ່ໃຈວ່າມັນມີຮົ້ວຫຼືບໍ່ມີ. ກໍໜ້າຈະມີ ຕາມທີ່ຄິດເນາະພີ່ນ້ອງເນາະ ມັນຈັ່ງມີຕົ້ນກ້ວຍແບບຊີ້ຂຶ້ນ. ແມ່ຕູ້ ແຕ່ກ່ອນມີຮົ້ວບໍ່ ອັນນີ້ມັນຈັ່ງມີຕົ້ນກ້ວຍ? ເພິ່ນຫາກະມ້າງອອກຕອນເພິ່ນມາເຮັດນີ້ບໍ່ນີ້ຮະ? ຈ່າຍນີ້ເດ້ຊະ? ອໍ ສະແດງວ່າຫາກະມ້າງອອກຕອນມາເຮັດເຮືອນນີ້. ຢ່າເພິ່ນ ຢ່າເພິ່ນ ພີ່ນ້ອງເອີຍ. ນີ້ແຫຼະ ພີ່ນ້ອງເອີຍ ຖືວ່າໂອເຄແລ້ວ. ເຮືອນຊານລານແປ້ງກໍຖືວ່າງາມຫຼາຍບາດນີ້. ຊຸມບ່າວໂອລິຍັງບໍ່ໄດ້ມາບໍ່ ແມ່ຕູ້ ມື້ນີ້ ຄືວ່າເພິ່ນຊິເຂົ້າມາມື້ນີ້ ຫຼືວ່າຍັງມາບໍ່ຮອດບໍ່ເນາະ? ໜ້າຈະຍັງມາບໍ່ຮອດນັ້ນແຫຼະ. ນີ້ແຫຼະ ທາງບ່າວຈິດເພິ່ນກະຍັງບໍ່ທັນມາເນາະ. ເພິ່ນຫາກະໄດ້ມາລົດໜຶ່ງບໍ່ນ້ຳມື້ນີ້ ຫຼືວ່າເພິ່ນມາເອົາມາຖອກໃສ່? ພຸ້ຍເທື່ອລະສອງພຸ້ຍເອົາມາ ເຂົາມີທໍ່ເອົາລົງ. ມາແລ້ວເພິ່ນມີທໍ່ກ່ອງລົງ. ທໍ່ເອົາລົງມານີ້ນະ ເຮືອນມານີ້. ອັນນີ້ນະ ລົດໄຖກໍແມ່ນຍັງສອງພຸ້ຍເຕັມ ເຂົາໃສ່ໄປ. ແມ່ນ ເພາະເພິ່ນຊິມາຖັງນ້ຳມື້ນີ້ເດ້. ແມ່ນ. ຂ້ອຍຍັງເວົ້າຢູ່ ມັນບໍ່ອຶດນະໃນບ້ານນີ້ຫັ້ນ. ເພາະວ່າເຮົາບໍ່ຮູ້ ບໍ່ລຶ້ງກັບເພິ່ນຫັ້ນນະ. ຮູ້ແຕ່ກັບບ່າວກ້າວຫັ້ນນະ. ບ່າວກ້າວລາວພັດຍາກ ກໍເລີຍວ່າ ກະເອື້ອຍນາງນີ້ແຫຼະແນະນຳໃຫ້ໄປຫາເຮືອນຫຼັງນະ. ກໍເລີຍວ່າໄປນັ້ນ ຖ້າວ່າບໍ່ມີຄົນແນະນຳ ເຮົາກໍບໍ່ກ້າໄປໄດ໋ ໄປໂລໂລເລເລ. ບໍ່ ກໍບໍ່ເປັນຫຍັງດອກ ກໍບໍ່ກ້າໄປ ເຮົາຖ້າມີຄົນແນະນຳມັນກໍໂອເຄນະ ໄປນະ. ແມ່ນ ມັນກໍຈະງ່າຍຂຶ້ນ. ໂອ້ ນ້ຳລາວລົງ ມັນຜິວ ສະອອນແຕ່ໝາກກ້ວຍນີ້ແຫຼະງາມນີ້. ນີ້ແຫຼະພີ່ນ້ອງເອີຍ ກໍຖືວ່ານ້ອງແຕ່ໂທມາ ວ່າຢາກເບິ່ງເຮືອນເບິ່ງຊານວ່າ ກະຖືວ່າໂອເຄແລ້ວບາດນີ້ ກວ້າງຄັກ ໃຫຍ່ຄັກ ເຢັນ. ຫຼັງຈາກທີ່ເຮົາກໍ່ທັງພື້ນອອກມານີ້ ໂອ້ຍ ແຮ່ງເຢັນກວ່າເກົ່າພີ່ນ້ອງເອີຍ. ຖ້າເຮົາເຮັດທັງພື້ນນີ້ ຄືຕາລ່າງນີ້ຈະເຮັດ ບໍ່ ໂຊນນີ້ໜ້າຈະເຮັດຫ້ອງນອນ ໂຊນນີ້ຈະເຮັດຫ້ອງຄົວ ແລ້ວກະໂຊນນີ້ກໍຈະເຮັດບ່ອນອອກໄປຫ້ອງນ້ຳບໍ່ ເຮັດຫ້ອງນ້ຳທາງນີ້ບໍ່ ກໍສຸດແລ້ວແຕ່ເນາະພີ່ນ້ອງເນາະ ຫຼືວ່າຊິເຮັດທາງນີ້ບໍ່ ເຮົາກໍຍັງບໍ່ແນ່ໃຈເດີພີ່ນ້ອງ. ໂຕນີ້ຍັງໃຫ້ຄຳຕອບແທນບໍ່ໄດ້ຫັ້ນນະ ເວົ້າງ່າຍໆກໍໄດ້. ເອົາ ກໍປະມານນີ້ແຫຼະພີ່ນ້ອງເອີຍ ກໍພາພໍ່ແມ່ພີ່ນ້ອງ FC ເບິ່ງ ຫຼັງຈາກທີ່ເພິ່ນມຸງອອກມາກໍຖືວ່າໂອເຄແລ້ວ ສຳລັບບ່າວແອນເບິ່ງເນາະ. ກໍໄດ້ປະມານນີ້ແຫຼະ ຖືວ່າຄັກແລ້ວ ງາມແລ້ວຫັ້ນນະພີ່ນ້ອງ. ໂອເຄ ໂອເຄ ພີ່ນ້ອງເອີຍ ເພາະວ່າມຸງກໍມຸງມື້ດຽວ ມຸງມື້ດຽວ ພໍແຮງ ລຸງເພິ່ນມາມຸງໃຫ້ນີ້ແຫຼະ. ກໍມີແຕ່ວ່າເລື່ອງໂຕນີ້ກໍມີແຕ່ວ່າ ຫຼັງຈາກທີ່ສ້າງໂຕທີ່ເພິ່ນມາດຳເນີນການຕໍ່ ກໍຈະໃຫ້ເພິ່ນໃສ່ເສົາໃຫ້ ຄືບ່າວແອນອະທິບາຍໄປຫັ້ນແຫຼະ. ດຽວ FC ຈະວ່າເປັນຫຍັງຄືບໍ່ໃສ່ເປັນລົມໂຕນີ້ຫັ້ນນະພີ່ນ້ອງເອີຍ. ກໍຢາກເຂົ້າໃຈ ໃຫ້ຢາກເຂົ້າໃຈໃນນີ້ ປະມານນີ້ແຫຼະ. ເອົາ ຈັ່ງໃດກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈທີ່ເຂົ້າມາຮັບຊົມຄລິບບ່າວແອນຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ຄອຍເບິ່ງໂຄສະນາໃຫ້ບ່າວແອນ ຄອຍກົດໄລກົດແຊໃຫ້ບ່າວແອນຕະຫຼອດເວລາ. ເອົາ ກະຊັ້ນກະຊິຂໍໂຕຈົບຄລິບເດີພີ່ນ້ອງເອີຍ. ໄວ້ພໍ້ກັນຄລິບໜ້າ ຄລິບໃນ EP ໜ້າ EPໃນກໍຈັ່ງວ່າກັນໃໝ່ເນາະ. ແຕ່ສຳລັບ EP ນີ້ຂໍໂຕລ່ຳລາໄປກ່ອນ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍ. ເອົາ ສຸກກາຍສຸກໃຈ ລ່ຳລວຍ ລ່ຳລວຍພີ່ນ້ອງເອີຍ.